ບ່ອນນອນເຂົາກັບບ່ອນນອນເຮົາ ນ້ອງບອງ. ໂດຍ. ອັນໃດຄັກ? ອັນນີ້ຄັກກວ່າ. ອັນນີ້ຄັກກວ່າບໍ່? ໂດຍ. ຢາກມານອນອີກບໍ່? ດຽວຊິຊື້ ດຽວຊິຊື້ ມີເງິນກ່ອນຊິຊື້. ຢາກມານອນອີກບໍ່? ມາເດີ ກິນເຂົ້າເດີ. ກິນເຂົ້າບໍ່? ເດີ. ມາເດີ ກິນເຂົ້າ. ນ້ອງບອງຫິວເຂົ້າເດ້. ມັນຈະນ້ອງບອງນະຫິວ ອ້າຍຕູນກໍຫິວ. ຫິວ. ເອີ. ກິນ ກິນ ເບິດແລ້ວບໍ່ຂອງກິນ? ຍັງເດ້ ຈົ່ງໄວ້ບໍ່ຝົນບໍ່ເຈັບ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ຕື່ນເຊົ້າ ກຳລັງຈະກັບບ້ານພີ່ນ້ອງເນາະ ເພາະວ່າມີເລື່ອງດ່ວນເນາະ. ທາງພໍ່ບ່າວຝົນກໍໂທຫາຕັ້ງແຕ່ມື້ຄືນ ໝູ່ ຫຼືວ່າສ່ຽວຂອງພໍ່ບ່າວຝົນເສຍຊີວິດພີ່ນ້ອງເນາະ. ກໍເລີຍທາງທີມງານເຮົາກໍຊິເດີນທາງອອກເມືອຕອນດຶກໆຫັ້ນແຫຼະ ແຕ່ວ່າກໍໃນນາມວ່າທາງເຮົາກໍບໍ່ສະດວກປານໃດ ກໍເລີຍເດີນທາງຕອນເຊົ້າ ແຕ່ເຊົ້າໆ ພີ່ນ້ອງເນາະ. ຕອນນີ້ບ່າວຈິບກໍລໍຖ້າທີມງານກ່ອນພີ່ນ້ອງເນາະ. ກຳລັງລົງມາພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນຍັງແຕ່ງໂຕ ຫຼືວ່າຈັ່ງໃດພີ່ນ້ອງເນາະ. ປາດໂທ້ ສະບາຍດີເດີ ສະບາຍດີຕອນເຊົ້າ. ສະບາຍດີເດີເບິດທຸກຄົນເດີ. ສະບາຍດີເດີ. ເອີ ໄປ. ລືມເລີຍໃນຕູ້ຊັກຜ້າ ຄິດວ່າບໍ່ໄດ້ຊື້ ບັດລົງມາ ໄປສົ່ງກະແຈ. ໄປ ກະແຈເຮົາບໍ່ໄດ້ສົ່ງໄປຫ້ອງເລີຍ. ຜູ້ໃດຂີ່ລົດເຈົ້ານີ້? ຫຶ? ຜູ້ໃດຂີ່ລົດເຈົ້ານີ້? ບໍ່ແມ່ນ ເຮົາບໍ່ມີລົດ. ໄປພີ່ນ້ອງເນາະ ກຽມອອກເດີນທາງເມືອພີ່ນ້ອງ. ຄືບໍ່ເຫັນເລີຍບໍ່ຕູນ? ເຫັນ ເຫັນ. ດຳແຮງ. ເຕັມເລີຍນັກຮຽນ ໄວ. ນີ້ແຫຼະ ບ່າວຝົນກັບບ່າວຕູນຮຽນຕະກີ້. ໂອ້ ນັກຮຽນຢູ່ຫັ້ນ. ໂດຍ. ໄປ ອອກເດີນທາງເມືອບາດນີ້. ສະຕາດອຸ່ນລົດກ່ອນ. ອຸ່ນລົດກ່ອນບໍ່? ແມ່ນ. ເປັນຈັ່ງໃດ? ແຄ່ນີ້ແລ້ວບໍ່? ເຈັບບໍ່? ບໍ່ເປັນຫ່ວງດອກບ່າວຝົນ. ເປັນຫ່ວງນີ້ແຫຼະ. ຈັ່ງໃດນີ້ ຄືນນີ້ນອນຫຼັບບໍ່? ໂດຍ. ແນວໃດນ້ອງບອງ? ນອນຫຼັບບໍ່? ຝັນດີບໍ່? ບໍ່. ຄັ້ງແລກທີ່ບ້ານພັກ ຫຼືວ່າໂຮງແຮມ. ພວກອ້າຍກໍບໍ່ໄດ້ນອນເບິດຄືນ ນອນເຝົ້າ. ຢ້ານນ້ອງເຄາະປະຕູນະ ຢ້ານຝັນຮ້າຍຫຍັງ. ນອນບໍ່ຫຼັບເສຍດາຍ. ໂດຍສະເພາະບ່າວຕູນ ລາວນອນບໍ່ຫຼັບເດ້. ແບບຍ່າງໄປນີ້ ຍ່າງໄປຫັ້ນ ຍ່າງໄປນີ້ ຍ່າງໄປຫັ້ນຫັ້ນນະ ບ່າວຕູນ. ບ່າວຝົນ ເບິ່ງເດີ ຊິຖ່າຍຮູບເດີ. ເບິ່ງເດີ ອັນນີ້ແຫຼະ ນ້ອງບອງເຂົ້າໃກ້ແດ່ໜ້ອຍໜຶ່ງ ໜຶ່ງ ສອງ ໂອເຄ. ອີ່ຕົນນະ ບໍ່ເຄີຍນອນບ້ານພັກ ວ່າມານອນຄັ້ງແລກ. ອີ່ຫຍັງກໍແລ້ວແຕ່ມັນຕ້ອງມີມື້ແລກຫັ້ນແຫຼະ. ຂະໜາດໄປທ່ຽວ ບໍ່ເຄີຍໄປທ່ຽວ ຍັງໄດ້ໄປທ່ຽວ. ແນວໃດ ບ່ອນນອນ ບ່ອນນອນເຂົາກັບບ່ອນນອນເຮົາ ນ້ອງບອງ? ໂດຍ. ອັນໃດຄັກ? ອັນນີ້ຄັກກວ່າ. ອັນນີ້ຄັກກວ່າບໍ່? ໂດຍ. ຢາກມານອນອີກບໍ່? ດຽວຊິຊື້ ດຽວຊິຊື້ ມີເງິນກ່ອນຊິຊື້. ຢາກມານອນອີກບໍ່? ຕອບຍາກພີ່ນ້ອງ ບໍ່ວ່າກັນ. ແນວໃດບ່າວຕູນ? ຮະ? ນອນຄືນ ນ້ອງບອງໄດ້ໂທຢູ່ບໍ່? ງຽບກິບ. ງຽບກິບ ແບບນອນສະບາຍ. ໂດຍ ຕື່ນສາຍມາກໍບໍ່ເຫັນມີສາຍເຂົ້າສາຍອອກ. ເອີ ງຽບກິບ ສະບາຍແຮງບໍ່ນ້ອງບອງ? ໂດຍ. ນີ້ແຫຼະ ໄປ ມີແຕ່ກຽມແລ້ວເຮົາ ເພາະວ່າມີແຕ່ວ່າໃຫ້ບ່າວຕູນແຈ້ງ FC ທີ່ເຮົາໄດ້ເວົ້າຄືມື້ວານ ເຮົາແວ່ນີ້ແວ່ນັ້ນຫັ້ນນະ. ເອົາໄມກັບນ້ອງບອງ. ໂອເຄ ພີ່ນ້ອງເນາະ ກະມື້ວານນີ້ແມ່ນທີມງານເຮົາໄດ້ລົມກັນວ່າຊິບັດເມືອແລ້ວຊິໄດ້ອັບເດດ ຊິເມືອຫຼິ້ນຕາດບໍ່ ຫຼິ້ນນັ້ນຫຼິ້ນນີ້ບໍ່ ຊິໄດ້ອັບເດດໄປເມືອບ້ານ ແຕ່ວ່າມື້ນີ້ຈະບໍ່ໄດ້ ບາງເທື່ອບໍ່ໄດ້ແວ່ ບາງເທື່ອຕ້ອງບໍ່ໄດ້ແວ່ແຫຼະ ຊິເມືອຕົງເລີຍ ເມືອບ້ານເລີຍ ຊິອອກເມືອແຕ່ນີ້ແລ້ວກະເມືອບ້ານເລີຍ ກະເບິ່ງຕົວຈິງວ່າຄັນຫິວເຂົ້ານີ້ກະບາງເທື່ອຊິແວ່ກິນເຂົ້າບໍ່ ແວ່ບໍ່ ຄັນບໍ່ແວ່ກະຊິເມືອບ້ານເລີຍ ເພາະວ່າກໍຄືພີ່ນ້ອງຂອງບ່າວຝົນເສຍ ພີ່ນ້ອງເອີຍ ພີ່ນ້ອງຂອງບ່າວຝົນເສຍ ຊິວ່າງ່າຍໆກະສ່ຽວຂອງພໍ່ ສ່ຽວຂອງພໍ່ເສຍ ແຕ່ຍັງນ້ອຍ ແຕ່ ໂດຍ ໂດຍ ມື້ຄືນນີ້ນອນຢູ່ ນອນຫຼັບຢູ່ກັບບ່າວເຈັບນະ ນອນ ເອີ ບໍ່ໄດ້ ບ່າວຝົນປຸກບ່າວຕູນ ວ່ານອນນຳກັນນະ ບ່າວເຈັບນອນຄົນດຽວ ບ່າວຝົນກັບບ່າວຕູນນອນນຳກັນ ປຸກ ເອີຍ ເອີຍ ປະມານ 12 ໂມງ ຫຼື 1 ໂມງນີ້ແຫຼະ ປະມານນັ້ນແຫຼະ 12 ຫາ 1 ໂມງ ປຸກ ຕຶກໆໆ ປຸກ ເອີຍ ຈະໄດ້ ພໍ່ຂອງພໍ່ ເອີຍ ສ່ຽວຂອງພໍ່ເສຍ ແລ້ວກະນີ້ພໍ່ ໂທມາ ໂທມາວ່າຊັ້ນ ກໍໄດ້ປຸກບ່າວເຈັບ ປຶກສາກັນ ແຕ່ວ່ານ້ອງບອງເຮົາຍັງບໍ່ທັນໄດ້ປຸກ ເຮົາປຶກສາກັນກ່ອນວ່າຈັ່ງໃດ ຊິເມືອແລ້ວຊິຢູ່ ຫຼືຊິຈັ່ງໃດ ຫຼືມື້ອື່ນເຊົ້າຈຶ່ງເມືອ ກໍເລີຍປຶກສາກັນວ່າເມືອມື້ອື່ນເຊົ້າ ກໍຄືມື້ນີ້ພີ່ນ້ອງ ເມືອຕອນເຊົ້າມື້ນີ້ ໂອເຄ ມີແຕ່ປະມານນັ້ນແຫຼະພີ່ນ້ອງເອີຍ ກໍບໍ່ໄດ້ແວ່ໄປໃສ ມີແຕ່ວ່າຊິເມືອຕົງເມືອບ້ານເລີຍ ປະມານນັ້ນແຫຼະ. ແມ່ນ ທີ່ຈິງກະບ່າວເຈັບກະຍັງບໍ່ທັນນອນ. ບໍ່ທັນໄດ້ນອນບໍ່ມື້ຄືນນີ້? ຍັງ ຍັງ. ໂອ້ ເຫັນປົກຜ້າຫົ່ມຄິດວ່ານອນ. ແມ່ນ ຍັງບໍ່ທັນນອນ ເພາະວ່າເຮົາໄດ້ແຊັດນະ ໄດ້ຄຸຍ. ອໍ ນອນຫຼິ້ນໂທລະສັບ. ແມ່ນ ນອນຫຼິ້ນໂທລະສັບ ແຕ່ວ່າບ່າວຕູນນີ້ຫຼັບແລ້ວ ແຕ່ວ່າພວກເພິ່ນນີ້ນອນນຳກັນ ເຮົານີ້ນອນຄົນດຽວ. ໂດຍ ນ້ອງບອງກະນອນຄົນດຽວ ແຕ່ວ່າເຮົານີ້ຢູ່ຫ້ອງນຳກັນກັບບ່າວຕູນ ບ່າວຝົນ. ໂດຍ ແຕ່ວ່ານ້ອງບອງນີ້ຕ່າງ ແຕ່ວ່າຕຽງມັນມີສອງເດ້. ໂດຍ ປະມານນັ້ນພໍ່ແມ່ພີ່ນ້ອງເນາະ ໄປບາດນີ້. ໂອເຄ ກໍມີແຕ່ຊິໄດ້ອອກເດີນທາງເມືອເລີຍ ກໍບໍ່ໄດ້ແວ່ໄປໃສລະ. ກິນເຂົ້າບໍ່ນ້ອງບອງ? ແຕ່ວ່າຄັນນ້ອງກິນ ຫ້ອງນ້ອງຫິວເຂົ້າ ກໍມີແຕ່ແວ່ໄປຊື້ອາຫານຂ້າງທາງ. ເພາະວ່າເມືອເລີຍ ກິນທ່າແຕງ ຊື້ທ່າແຕງໃຫ້. ກິນທ່າແຕງເນາະ ຫຼືວ່າຢູ່ໃສ? ບໍ່ ຫິວເຂົ້າບໍ່? ຫິວ ຫິວແນ່ນອນ ເພາະວ່າມື້ວານນີ້ກິນແຕ່ອາຫານທະເລ ອາຫານຕຳສົ້ມ. ໂອເຄ ໄປ ກະຊິແວ່ໄປຊື້ອາຫານນຳທາງເລີຍເນາະ ກິນນຳລົດ ໄປ ໄປ. ລົດຫຼາຍອີ່ຫຼີ. ລົດຫຼາຍບໍ່ນ້ອງບອງ? ຫຼາຍ. ໂອ້ ນ້ອງບອງເພິ່ນວ່າລົດຫຼາຍພີ່ນ້ອງ. ຍາກສຸດເລີຍບ່ອນນີ້ ບ່ອນມັນບໍ່ມີໄຟ ບໍ່ມີໄຟແດງຫວາ? ລົດມັນຊິມາ ຢູ່ເຊ ຢູ່ວຽງມັນຈະຫຼາຍຕອນເຊົ້າ ແລ້ວກະຕອນສວຍ. ແມ່ນ ເພາະວ່າ ທຸກວັນ ທຸກໆແຕ່ວັນຈັນຫາວັນສຸກ ລົດຫຼາຍ ແບບນີ້ແຫຼະ ຕອນເຊົ້າ ຕອນສວຍ ຕອນແລງ. ເພາະວ່າຫຍັງ? ໜຶ່ງ ລົດນັກຮຽນ ສອງ ລົດ ເຂົາເລີກວຽກງານ ຕຳຫຼວດ ເພິ່ນຈະເຂົ້າການເດ້. ບໍ່ຄືມື້ວານນີ້ ມື້ວານນີ້ກະເຮົາມາສວຍແລ້ວ ມື້ວານນີ້. ເບົາ ສອງມາ ມື້ວານນີ້ເປັນວັນພັກຂອງຊາດເດ້. ແມ່ນ ບໍ່ມີຄົນອອກມາເຮັດວຽກເຮັດງານ. ຍາດກັນ ມັນບໍ່ມີໄຟແດງແມ່ນແຫຼະ. ອັນນີ້ແຫຼະ ລົດມັນຫຼາຍ. ເອີ ມື້ນີ້ນີ້ມີງານເດີ ທີມເຮົາເດີ. ງານຫຍັງ? ໄປຫານ້ອງນ້ຳຝົນ. ຄັນບໍ່ໄດ້ໄປທາງໃດເດ້ ຍິນບໍ່? ໂດຍ ບໍ່ໄດ້ໄປທາງໃດຫັ້ນນະ ກໍ ແຕ່ວ່າຄັນມີວຽກໄປທາງອື່ນກະ ດຽວໄປນຳຫຼັງກະໄດ້. ນັ້ນນະ ນັ້ນນະ ໂດຍ ມັນເປັນ ນັ້ນນະ ມັນເປັນ ໂດຍ ນັ້ນນະ ມັນເປັນ. ເປັນຈັ່ງໃດ ເມື່ອຍບໍ່? ຄືວ່າໄຟຂຽວແຫຼະ ລົດນີ້ບໍ່ທັນໄປ. ມັນເຕັມເລີຍ ແດງ. ໂອ້ຍ ພີ່ນ້ອງເອີຍ ແດງນີ້ກໍບໍ່ຈອດ ມັນບໍ່ ຫຼາຍ ນານມາປານນີ້. ໂອ້ ລົດຫຼາຍເນາະ. ໄຟແດງຫຍັງເຂົາເອີ້ນອັນນີ້? ໄຟແດງ ໄຟແດງຕໍ່ໜ້າສະໜາມກິລາ. ເຄີຍເຫັນບໍ່ໄຟແດງ ຕ້ອງບອກ? ເຄີຍເຫັນແຕ່ໃນທີວີ ທີວີ ເຫັນຕົວຈິງເດ້. ໄປ ອອກເດີນທາງເມືອພີ່ນ້ອງ. ບ່າວຝົນກໍຂັບລົດ. ຄືເສົ້າ. ຫິວເຂົ້າບໍ່ຈັກ ຫິວ ເຊົ້າໆ ຫິວເຂົ້າ. ໂອ້ ອົດກ່ອນເດີ ຮອດທ່າແຕງຈັ່ງກິນ. ໂດຍ. ເບິ່ງແຄມທາງບໍ່ຝົນ ຄັນມີບ່ອນຂາຍຂອງກິນແລ້ວກໍແວ່ເລີຍ ຈອດໜ້ອຍໜຶ່ງ ຊື້ຂອງກິນ. ເຈົ້າເນາະ. ໂດຍ ຂອບໃຈອ້າຍ. ໄປ ບາດນີ້ເລີ່ມຊິອອກຈາກຕົວເມືອງ. ຍັງຊິບອກບໍ່ ນ້ອງບອງ? ມີຫຍັງຊິລາບໍ່ ເມືອງປາກເຊ? ລາກ່ອນເດີ ເມືອງປາກເຊ ແຂວງຈຳປາສັກເນາະ. ພໍ້ໆກັນຢູ່ທີ່ບ້ານເຮົາ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ. ອອກເດີນທາງກັບແລ້ວ. ບາຍບາຍເດີ ບາຍບາຍ ບາຍບາຍ ຈຳປາສັກ. ເຈີກັນ ເຈີກັນທ່າແຕງ ພີ່ນ້ອງ. ຕອນໜ້າພໍ້ກັນໃໝ່. See you again. See you next time ພີ່ນ້ອງເນາະ. ນີ້ເຊກອງ 121 ຫຼັກ. ໂອ້ ເທົ່າລະວ່າ 80 ປາຍເນາະ. ບໍ່ ແຕ່ທ່າແຕງ 80 ປາຍ. ອໍ ແຕ່ທ່າແຕງ 80 89 89 ຫຼັກ. ແຕ່ວ່າເຮົາຮູ້ສຶກວ່າເຄີຍບອກ FC ນີ້ 100 ຫຼັກ ບໍ່ຮອດເນາະ. ບໍ່ 89 ໄປບ້ານເຮົາອີກເດ້ ໄປບ້ານເຮົາອີກເດ້ 10 ກວ່າຫຼັກ. 89 ເລື່ອງວ່າແຕ່ທົ່ງຫວາຍນີ້ 100 ຫຼັກແມ່ນແຫຼະ. ແມ່ນ ຖືກແລ້ວຊັ້ນ ໃຫ້ຂໍ້ມູນ. ທົ່ງຫວາຍບ້ານຊົນນະບົດແມ່ນບໍ່? ແມ່ນ. ໂອ້ ແຕ່ທ່າແຕງຮອດທົ່ງຫວາຍ 20 ປາຍຫຼັກ ແຕ່ນີ້ກະ 80 ຫົວ 100 ປາຍເລີຍຊັ້ນ. ຄິດຮອດຢູ່ບໍ່? ຄິດຮອດອ້າຍຢູ່ບໍ່? ໄປນິດໆ. ເມື່ອຄືນນີ້ຄິດຮອດອ້າຍຢູ່ບໍ່? ເອົາອີກແລ້ວ. ບໍ່ ປົກກະຕິມີ ໂທຫາ ມີເມັ້ນ ຄືບໍ່ໂທຫາ? ກະ ອີ່ຫຍັງ? ມີຄອມເມັນ ຫຼາຍໆຄອມເມັນນີ້ ເບົາຕູນຄືບໍ່ຈັບມືນ້ອງບອງເລີຍ ໄປຂຶ້ນອີ່ຫຍັງແຖວ ມີພະໃນພະໃຫຍ່ ໃຫ້ນ້ອງບອງແບບອັນນັ້ນ ຍັງຊິໃຫ້ຈັບມື ຄັນຢ້ານຈັບມືອີກ ໝູ່ກໍເວົ້າເກີນອີກແຫຼະ. ມັນມີແນວນີ້ນະ ເບົາເຈັບ ຄືພໍ່ແມ່ພີ່ນ້ອງຫັ້ນນະ ຜູ້ທີ່ເບິ່ງເຮົາຫັ້ນນະ ມັນມີສອງກຸ່ມລັກສະນະເນາະ. ຂໍໂທດຫຼາຍໆທີ່ເອີ້ນວ່າກຸ່ມ. ກຸ່ມໜຶ່ງຄືແບບກຸ່ມທີ່ສະໜັບສະໜູນໃນການຈັບມື ກໍຢາກໃຫ້ຈັບ. ອີກກຸ່ມໜຶ່ງຄືກຸ່ມທີ່ແບບວ່າລະອຽດອ່ອນແດ່ເນາະ ແບບວ່າບໍ່ຢາກເຮັດແບບນັ້ນ ມັນບໍ່ຢາກຄັກ ງາມ ປະມານນັ້ນຫັ້ນນະ. ໃຜກໍຢາກຈັບແຫຼະ ມືຜູ້ສາວ ຜູ້ສາວຕົວເອງນະ. ເຮົາກໍເລືອກທີ່ຈະບໍ່ຈັບດີກວ່າ ຢູ່ສາທາລະນະມັນບໍ່ງາມປານໃດ. ບໍ່ໄດ້ໂທມາ ເບົາໂກບໍ່ຈັກ ເດັກປະຕູນ ຮະ ໄປຊື້ອາຫານ. ໄປ ພໍ່ພີ່ນ້ອງເນາະ ຊື້ຂອງກິນຮຽບຮ້ອຍພີ່ນ້ອງ. ນີ້ ໄຂ່ ອ້າວ ນ້ອງບອງ ຈັດການ. ຂອບຄຸນຫຼາຍໆ ຂອບຄຸນຫຼາຍໆ. ເອີຍ ເປີດກ້ອງໜ້າ ນັ້ນນະ ໄປ ເລີຍ ເຂົ້າຈີ່ ເຂົ້າຈີ່. ໂອ້ ເຂົ້າຈີ່ເນາະ ແມ່ນ. ໂອ້ ເບົາເຈັບ ເຂົ້າຈີ່ໃຫ້ນ້ອງເດີມ ສັນຍາແລ້ວວ່າຊິຊື້. ເອົາ ຊິໄປຊື້ບໍ່ ເຂົ້າຈີ່ ເຂົ້າຈີ່. ໂອ້ຍ ເຕັມເລີຍ. ສະບາຍດີເດີ ຊື້ ຊິ ເຂົ້າຈີ່ ໜຶ່ງ ເອົາເລີຍ ເບິດເລີຍ. ຍັງ ອັນນີ້ຄືກັນບໍ່? ມາເລີຍ. ເອົາຕົວສັດ ຮະ ແລ້ວກໍ ພໍບໍ່? ເອົາມາເລີຍ. ເອີ ຢ່າພາ ເທົ່າໃດ? ວ່າດຽວເຮົາຊິຈ່າຍມາຕອນນີ້ QR ເທົ່າໃດກໍເຮົາ ມາ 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 ຊິຈ່າຍບາດດຽວເລີຍ. ບໍ່ ບໍ່ ຈ່າຍເງິນສົດນີ້ນະ ນີ້ ໄດ້ແລ້ວ ໄດ້ແລ້ວ ພໍໄດ້ແລ້ວ. ບໍ່ ບໍ່ ນະ ຊິຈ່າຍເງິນສົດ ໄປສະແກນເລີຍເຈ້. ບໍ່ ບໍ່ ໄປສະແກນກັບຊອງເລີຍກໍໄດ້ ເອົາຕົວໃດກໍໄດ້ໝົດ. ບໍ່ ເອີ ບໍ່ ບໍ່ ເອົາໂທລະສັບນີ້ໄປສະແກນອັນນີ້ ແມ່ນ ເອົາສົ່ງຄືນ. ໂອ້ຍ ເຈັບ. ເອີ ເທົ່າໃດເຈ້? 110,000 ພໍບໍ່? ພໍແລ້ວ. ບໍ່ແມ່ນ ບໍ່ແມ່ນ ນ້ຳນົມ ນ້ຳນົມ ດັກຕອບ. ອ້າວ ກົວບໍ່? Yes, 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 yes. ເອົາລະ. ເອີ ພໍບໍ່? ຮະ? ດຽວອາໄສມາເດີ. ເບິ່ງດີໆ ຈັກໜ້ອຍເອື້ອຍນຳບໍ່ທັນເດ້. ໂອເຄແລ້ວບໍ່? ໂດຍ ໂດຍ. ບໍ່ພໍຕົວນີ້ເດ້ ເອົາເກັບເດີ. ໂດຍ ໂດຍ ຂອບໃຈ ຂອບໃຈ. ຢ່າງເຈົ້າເຂົ້າ ຂ້ອຍຍັງບໍ່ເຂົ້າ ຂ້ອຍໄປເບິ່ງ ຂ້ອຍເຂົ້າກ່ອນ. ເຂົ້າແລ້ວບໍ່? ໄວ້ ເອີ ໂດຍ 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 ຢ້ານບໍ່ເຂົ້າ ໄປ. ເບິ່ງໃນນີ້ກະຮູ້ລະ. ໄດ້ ໄດ້. ຮອດດ່ານ ດ່ານເກັບຕັງ ຕມ. ດ່ານ ຕມ ບໍ່ນີ້? ວ່າມາ. ຄຳວ່າດ່ານ ຕມ ນີ້ແມ່ນຫຍັງບໍ່? ຕມ ບໍ່ເຂົ້າໃຈ. ຄົນວ່າບໍ່ເຂົ້າໃຈ ບໍ່ເຂົ້າໃຈ. ອີ່ຫຼີ ເຄີຍໄດ້ຍິນແຕ່ດົນນະເດ້ ຕັ້ງແຕ່ສະໄໝບໍ່ຕູນມີນ້ອງເປັດໄດ້ຍິນວ່າ ຕມ. ໂອ້ ຕອນນີ້ຮອດດ່ານ ຕມ ແລ້ວຄັບ ຕົວຢ່າງວ່າລູກຄ້າມາຈາກໄທເນາະ. ສະຫວັດດີຄັບ ອັນນີ້ຕາແຕງຟາມບໍ່ຄັບ? ຕອນນີ້ພວກເຮົາເດີນທາງມາຮອດທີ່ດ່ານ ຕມ ແລ້ວຄັບ. ແຕ່ວ່າບໍ່ຮູ້ ຕມ ແມ່ນຫຍັງ. ຄລິບນີ້ ແລ້ວວ່າພາສາບ້ານເຮົາ ເຂົາບອກເລີຍ ດ່ານ ຕມ ວ່າດ່ານຕຳໝີ່. ແມ່ນ ມີແຕ່ວ່າໃຫ້ FC ເມັ້ນມາ ດ່ານ ຕມ ຄືຫຍັງ? ຕມ ຄືຫຍັງ? ບໍ່ໄດ້ຢູ່ອຸບົນ ເມັ້ນມາເລີຍ. ບໍ່ວ່າແຕ່ອຸບົນ ບໍ່ໄດ້ຢູ່ປາກເຊ ຢູ່ຕິດແດນນັ້ນແຫຼະ. ທາງນີ້ກະ ມາເດີ ກິນເຂົ້າເດີ. ກິນເຂົ້າບໍ່? ເດີ ມາເດີ ກິນເຂົ້າ. ນ້ອງບອງຫິວເຂົ້າເດ້. ມັນນ້ອງບອງນະຫິວ ອ້າຍຕູນກໍຫິວ ຫິວ. ເອີ ກິນ ກິນ ເບິດແລ້ວບໍ່ຂອງກິນ? ຍັງເດ້ ຈົ່ງໄວ້ ບໍ່ປຸນບໍ່ເຈັບ. ໄຂ່ຈັກໜ່ວຍ? ລືມນັບຂອງນີ້ ຫົກ ຫົກ ສະແດງວ່າເຫຼືອ ເຈົ້າກຳໄລເລີຍ ເຈົ້າສອງ ບໍ່ຕູນສອງ ເອົາບໍ່ຝົນນີ້ຄົນລະໜ່ວຍ ບໍ່ຕິແລ້ວ ບໍ່ຝົນນະ ເມື່ອຄືນບໍ່ຝົນກໍເຈັບຫົວໜ້ອຍໜຶ່ງພີ່ນ້ອງ ແຕ່ກໍບໍ່ໄດ້ເວົ້າເລື່ອງເຈັບຫົວຫຼືບໍ່ເຈັບຫົວ ເບິ່ງເອົາເອງພີ່ນ້ອງເອີຍ. ມາເດີພີ່ນ້ອງເອີຍ ຂໍອະນຸຍາດກິນເຂົ້າ ສຽງດັງແດ່ ບໍ່ໄດ້ຍິນນະ ໄມນຳນ້ອງບອງ ຢູ່ໃນລົດນີ້ບໍ່ຍິນ ບໍ່ໄດ້ຍິນ ບໍ່ໄດ້ຍິນ. ເບິ່ງຊິເປີດແບບ ມາເດີ ມາເດີ ມາເດີພີ່ນ້ອງເອີຍ ເບິ່ງຊິເປີດໃຫ້ມັນດັງເລີຍ ເພີ່ມເລີຍ ໂອເຄ. ກິນໄຂ່ ກິນແບບຮ້ານຫຼູໆກໍບໍ່ເນາະ ແບບດ່ວນພີ່ນ້ອງ ຢາກເມືອບ້ານຫັ້ນແຫຼະ ເຮົາວ່າຊິໄປທ່ຽວບໍ່ໄດ້ໄປຊ້ຳ. ແມ່ນພີ່ນ້ອງເອີຍ ຄວາມຈິງໃນມື້ນີ້ນີ້ ແຕ່ວ່າຊິໄປຊ່ວງເຮືອ ຊ່ວງເຮືອບຸນປະເພນີຢູ່ຕົວເມືອງເຊກອງ ແຕ່ເຮົາຍັງບໍ່ທັນໄດ້ຖາມເດ້ ນ້ອງບອງເພິ່ນເນາະ ເພິ່ນເຄີຍໄປແລ້ວບໍ່? ເຄີຍໄປແລ້ວບໍ່? ບໍ່. ຄິດບໍ່ຢາກໄປຫຼິ້ນເຮືອ ຊ່ວງເຮືອເຊກອງ? ກໍຢາກໄປຢູ່ ກໍຢາກໄປຢູ່ ຢາກໄປຢູ່ ຄັນໄປມື້ນີ້ເປັນສອງມື້ເດ້ເຈົ້າ. ກໍ ບໍ່ເຫັນຢູ່ ແມ່ບໍ່ວ່າບໍ່? ຢ້ານ ແມ່ເນາະ ເຈົ້າເອົາລູກຂ້ອຍໄປສອງມື້ສອງຄືນເດີ ມາສົ່ງແດ່ ມາສົ່ງແດ່ເດີ ເຈົ້າໄວ້ສ່ຳນີ້. ນ້ອງບອງເພິ່ນຢາກໄປ ເຮົາກໍເລີຍຢາກໄປ ແຕ່ຈັກຊິເຮັດແນວໃດລະ ບໍ່ມີລົດບາດນີ້ ບໍ່ມີລົດ ຊື້ບາດນີ້ບໍ່ຕູນ ຊື້ບໍ່ຕູນ ຈຳເປັນແລ້ວ ເປັນວ່າຊື້ ເຮົາທານຈີນແວ່ເດີ ຊື້ລົດຖີບບໍ່? ນ້ອງບອງຕົກໃຈເລີຍ ຊື້ອີ່ຫຼີບໍ່? ຊື້ລົດຢາງ. ເປັນແຟນກັບຢູທູບເບີບໍ່ຕ້ອງຢ້ານ ທີ່ຈິງນະເຮົາມີເງິນເດ້ ທີມງານຢູທູບເບີ ອີ່ຫຼີ ບໍ່ໄດ້ຕົວະອັນນີ້ ເຮົາມີເງິນແຕ່ວ່າມີນ້ອຍ ມີນ້ອຍນະ ແຕ່ກໍມີຄືກັນ ຈັ່ງວ່າຊິເວົ້າວ່າບໍ່ມີ ມັນກໍ ມີເງິນແຕ່ບໍ່ມີເກັບ ບໍ່ໄດ້ເກັບເງິນ ມີເງິນແຕ່ບໍ່ມີເກັບ ເຈົ້າໄດ້ສ່ຳ 10-20 ພັນ ກໍພໍໄດ້ເຕີມນ້ຳມັນຢູ່ ພໍໄດ້ຊື້ເຄື່ອງຂອງໄປຝາກໄປຕ້ອນນ້ອງນຸ່ງ. ອີ່ມຢູ່ບໍ່? ໄດ້ນ້ຳ ໄປກິນ ຖອກເລີຍ ຖອກໃສ່ປາກນ້ອງບອງ ແບບປ້ອນນະນະ. ບໍ່ໄດ້ແລ້ວ ບໍ່ມີທໍ່ ແກ້ໃຫ້ອີກ ສະອອນເດ ໂອ້ ກິນຢາ ກິນຢາ ຢາເມົາລົດ ກິນແລ້ວບໍ່? ບໍ່ເມົາແລ້ວບໍ່ບັດນີ້? ນ້ອງບອງ ໄປ ບໍ່ເບິ່ງໂທລະສັບເດີ ບ່າວຝົນເດີ ເວລາຂັບລົດຂັບລາງ ເຕືອນຫຼາຍເທື່ອແລ້ວ. ຖ່າຍລົດເດີ ຖ່າຍເພິ່ນເບິ່ງໂລດນະ ນີ້ ເຕືອນຫຼາຍເທື່ອແລ້ວ ບ່າວຝົນ ຂັບລົດໄປຄັບ ໄປເບິ່ງໂທລະສັບ ໄວ້ຈັບໂທລະສັບ ເບິ່ງພໍ່ໂທມາ ນັ້ນ ໂທລະສັບໃຜ? ອ້າຍອານົງ ບໍ່ຕື່ນ ເອົານົງເຂົ້າມາ ປິດບໍ່? ບໍ່ເປັນຫຍັງ ໄດ້ຢູ່ ໄດ້ບໍ່? ຮັລໂຫຼ ສະບາຍດີເດີ ກຳລັງອອກເມືອ ບອກ ຖ່າຍຄລິບ ເດີ ຖ່າຍຄລິບຢູ່ເດີ. ເດີ ສະບາຍດີ ຢູ່ ກຳລັງອອກມາແຕ່ປາກເຊ ກຳລັງຊິຮອດປາກຊ່ອງ ເດີ ວ່າຈັ່ງໃດເນາະອ້າຍ? ເຂົ້າໄປສົ່ງບໍ່ພຸ້ນເນາະ? ໂອ້ ຄືຊິພໍດີຮອດບ້ານພໍດີ ເພິ່ນມາຮອດແລ້ວບໍ່ຈັກ ເພິ່ນຊິມາຈັກໂມງອ້າຍ? ເພິ່ນວ່າ 7 ໂມງແຫຼະ ເພິ່ນຊິມາຮອດແລ້ວບໍ່? 7 ໂມງບໍ່? ໂອ້ ບໍ່ທັນ ນີ້ກະ ເພິ່ນຊິມາຮອດບໍ່? ນີ້ກະ 8 ໂມງແລ້ວ 7 ໂມງມື້ອື່ນບໍ່? ໂທຖາມເຂົາກ່ອນ ໂອເຄ ໂອເຄ ຄັນຊັ້ນອ້າຍລອງໂທຖາມເພິ່ນກ່ອນ ຄັນນ້ອງບໍ່ທັນຮອດກະອ້າຍເຂົ້າ ຫາອ້າຍເຂົ້າໄປລໍຖ້າເພິ່ນແດ່. ໂອເຄ ໂອເຄ ໂດຍ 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 ອ້າຍ ໂດຍ ເອົາ ໂດຍ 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 ໂດຍ. ໂອເຄ ບ່າວນົງເພິ່ນໂທມາພີ່ນ້ອງ ເພາະວ່າເພິ່ນໄດ້ສັ່ງບລັອກ ທີ່ຈິງນີ້ມື້ວານມື້ຊືນນີ້ ແຕ່ວ່າລົດເຈົ້າຂອງບລັອກຫັ້ນເພ ເພແລ້ວບໍ່ໄດ້ມາສົ່ງ ແລ້ວບ່າວຕູນຄິດວ່າມື້ວານນີ້ເພິ່ນໄດ້ໂທຖາມບ່າວນົງ ບ່າວນົງວ່າຍັງ ຍັງ ເພາະວ່າລົດເພຍັງບໍ່ທັນໄດ້ແລ້ວ ເພິ່ນແປງບໍ່ທັນໄດ້ແລ້ວ ແລ້ວກໍມື້ນີ້ເພິ່ນວ່າຊິສົ່ງມື້ນີ້ ສົ່ງຕອນ 7 ໂມງ ຕອນນີ້ກໍ 8 ໂມງແລ້ວ ເຮົາຍັງຢູ່ ບໍ່ທັນວິດປາກເຊຊ້ຳພີ່ນ້ອງເອີຍ ຍັງກຳລັງກ້າວສູ່ໄປຫາປາກຊ່ອງ ປາກຊ່ອງ ຕອນນີ້ຢູ່ຫຼັກ 8 ບໍ່ແມ່ນຫຼັກ 8 ເນາະ ຫຼັກ 21 ຫຼັກ 21 ເອີ ຫຼັກ 21 ເດີ ນີ້ທາງນີ້ເມືອ ເອີ ນີ້ເມືອສາລະວັນ ສາລະວັນ ໂອ້ ນ້ອງບອງ ໂອເຄ ປະມານນັ້ນແຫຼະ ໂດຍ ໂດຍ ໄປໃສ່ນ້ຳມາກິນນະ ໄປ ເດີນທາງຕໍ່ ໂດຍ ບາດນີ້ ໂອເຄ ຖືວ່າຄລິບກະຍາວແລ້ວພີ່ນ້ອງນະ ທາງນັ້ນກະດ່ານອີກ ເສຍເງິນອີກເລີຍ ເບິ່ງນັບເງິນກັນ ໜຶ່ງ ສອງ ເ ທົ່າໃດ 15 ບໍ່? ສ່ຳກັນບໍ່? ອ້າວ ບໍ່ແມ່ນລົດເພ ຕົກໃຈ. ໂອ້ ຄົນດຽວຄິດວ່າລົດຈັກ. 15 ພໍດີເລີຍ 25 ເລີຍ. ປະຕູໃຫ້ວະ. ໂອ້ ເພກາງທາງ. ຄິດວ່າລົດເພເນາະ ເພບໍ່? ພັງ. ມີກ້ອງວົງຈອນປິດ. ອັນນີ້ກ້ອງຈັບຄວາມໄວລົດບໍ່ນະ? ອໍ ກ້ອງວົງຈອນປິດ ບໍ່ໃຊ້ຄວາມໄວນະ ຢູ່ນີ້ຈັ່ງໃດເຂົາກໍເກັບເງິນຢູ່ແລ້ວ. ໃສ່ກ້ອງນີ້ເພື່ອແບບວ່າມີຫຍັງເກີດເຫດຢູ່ນີ້ບໍ່? ແມ່ນໆ ຄືນີ້ແຫຼະ ບາງເທື່ອຈະບໍ່ຈ່າຍຈະໄປເລີຍ. ມັນກໍນຳແລ້ວ ເຫັນປ້າຍຫຍັງໜ້າຫຼັງ. ໄປ 15,000 ກີບ ປະມານຢູ່ເທົ່າໃດ? 15,000 ກີບ ປະມານຢູ່ 15 ບາດບໍ່? ບໍ່ແມ່ນ ບໍ່ແມ່ນ ຮອດ 15,000 ກີບ 5,000 ກີບ ປະມານຢູ່ 20 ບາດ 20 ບາດ 20 ບາດບໍ່? ຈັ່ງວ່າ ເປັນ 22 ບາດ ແຕ່ວ່າກັນ ພີ່ນ້ອງເອີຍ. ໂອເຄ ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນ ເຈີກັນຢູ່ທີ່ເມືອງທ່າແຕງເດີ ພໍ່ແມ່ພີ່ນ້ອງເນາະ. ສະບາຍດີເດີ. ໂດຍ ສະບາຍດີເດີ. ສະບາຍດີ ບາຍບາຍ ພີ່ນ້ອງເດີ.